ວັນທີ 16 ກັນຍາ 2025 ນີ້, ຢູ່ທີ່ຫໍວັດທະນະທຳແຂວງບໍ່ແກ້ວ ໄດ້ຈັດກອງປະຊຸມທາບທາມໂຄງປະກອບບຸກຄະລາກອນ ແລະ ເນື້ອໃນຮ່າງບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ຮ່າງບົດສຳຫຼວດການນຳພາລວມຮອບທີ 2 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ຮັກສາການເຈົ້າແຂວງບໍ່ແກ້ວ, ມີສະຫາຍ ວັນຄຳ ໄຊວົງສັກ ຫົວໜ້າກົມຄະນະກວດກາສູນກາງພັກ ພ້ອມດ້ວຍຄະນະ, ມີບັນດາຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ເລຂາພັກເມືອງ, ເລຂາຄະນະພັກຮາກຖານ, ເລຂາໜ່ວຍພັກຮາກຖານອ້ອມຂ້າງແຂວງ ແລະ ບັນດາເມືອງ, ຄະນະພັກສອງກຳລັງ, ກອງບັນຊາການທະຫານແຂວງ ແລະ ກອງບັນຊາການ ປກສ ແຂວງ, ຜູ້ແທນສົມບູນ, ສຳຮອງ ຂອງກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 7 ເຂົ້າຮ່ວມ. ກອງປະຊຸມຄັ້ງນີ້ສຸດທີ່ມີຄວາມສຳຄັນຫຼາຍ, ເຊິ່ງເປັນການລະດົມແນວຄວາມຄິດຂອງບັນດາສະຫາຍ ຕໍ່ຮ່າງເນື້ອໃນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ທີ່ຈະໄຂຂຶ້ນໃນຕໍ່ໜ້ານີ້, ເຊິ່ງປະກອບມີຮ່າງລາຍງານການເມືອງຂອງຄະນະບໍລິຫານງານພັກແຂວງຄັ້ງທີ 6 ຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງບໍ່ແກ້ວຄັ້ງທີ 7, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 2021 ຫາ 2025 ແລະ ແຜນ 5 ປີ ຄັ້ງທີ 10 2026 ຫາ 2030, ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກແຂວງບໍ່ແກ້ວຄັ້ງທີ 6. ຈາກນັ້ນສະເໜີມາຍັງບັນດາສະຫາຍຜູ້ແທນ ຈົ່ງຍົກສູງຄວາມຮັບຜິດຊອບຂອງຕົນຕໍ່ກັບການປະກອບຄຳຄິດຄຳເຫັນໃສ່ບັນດາເນື້ອໃນທີ່ສຳຄັນດັ່ງກ່າວໃຫ້ເລິກເຊິ່ງ ແລະ ຖືກຕ້ອງສອດຄ່ອງກັບໜ້າວຽກຕົວຈິງ, ເປັນຕົ້ນແມ່ນ ເບິ່ງຄືນດ້ານດີຜົນງານ, ດ້ານອ່ອນຂໍ້ຄົງຄ້າງ ແລະ ແຜນໃນຕໍ່ໜ້າ ເຫັນວ່າຍັງບໍ່ຄົບຖ້ວນແນວໃດ ກໍໃຫ້ບັນດາສະຫາຍມີຄຳເຫັນ, ມີຄວາມເປັນເອກະພາບໃນແຕ່ລະບົດ ເພື່ອພ້ອມກັນປັບປຸງໃຫ້ສົມບູນ. ບັນດາສະຫາຍຜູ້ແທນຈະໄດ້ໃຊ້ສິດປະຊາທິປະໄຕຂອງຕົນເຂົ້າໃນການຄົ້ນຄວ້າ, ເລືອກເຟ້ນເອົາເປົ້າໝາຍເຂົ້າໂຄງປະກອບຄະນະພັກຊຸດໃໝ່.